ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້ກໍເປັນອາທິດຕົ້ນໆຂອງເດືອນຕຸລາ 2025 ກັນແລ້ວ, ເຊິ່ງວ່າໃນເດືອນຕຸລານີ້ກໍເປັນເດືອນໜຶ່ງທີ່ມີຄວາມໝາຍ ແລະ ຄວາມສຳຄັນ ກໍຄືໃນວັນທີ 7 ທີ່ຈະມາເຖິງນີ້ກໍແມ່ນວັນຄູແຫ່ງຊາດ ແລະ ກໍເປັນວັນບຸນອອກພັນສາເຊັ່ນດຽວກັນ. ວັນທີ 8 ແມ່ນວັນບຸນຊ່ວງເຮືອນະຄອນຫຼວງວຽງຈັນ ແລະ ໃນວັນທີ 12 ແມ່ນວັນປະກາດເອກະລາດ. ເອົາລະທ່ານຜູ້ຊົມ, ໃນອາທິດນີ້ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ, ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ກອງປະຊຸມສະມາຊິກພັກ ອົງຄະນະພັກສູນກາງແນວລາວສ້າງຊາດ, ກອງປະຊຸມໃຫຍ່ໜ່ວຍພັກກົມກວດກາສູນກາງແນວລາວສ້າງຊາດຄັ້ງທີ 4 ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມສາລະຄະດີ 75 ປີແນວລາວສ້າງຊາດ, ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ກອງປະຊຸມສະມາຊິກພັກ ອົງຄະນະພັກສູນກາງແນວລາວສ້າງຊາດ. ສູນກາງແນວລາວສ້າງຊາດໄດ້ຈັດກອງປະຊຸມສະມາຊິກພັກ ອົງຄະນະພັກສູນກາງແນວລາວສ້າງຊາດ ພາຍໃຕ້ການເປັນປະທານຂອງສະຫາຍປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ, ມີສະຫາຍຮອງເລຂາ, ກຳມະການປະຈຳພັກ, ຄະນະພັກ ແລະ ສະມາຊິກພັກສູນກາງແນວລາວສ້າງຊາດ, ພ້ອມດ້ວຍສະມາຊິກພັກອາວຸໂສບຳນານ, ຜູ້ຕາງໜ້າຈັດຕັ້ງສູນກາງພັກ, ກວດກາສູນກາງພັກ, ລວມທັງໝົດ 110 ສະຫາຍ, ຍິງ 49 ສະຫາຍ ເຂົ້າຮ່ວມໃນອາທິດຜ່ານມານີ້ທີ່ສູນກາງແນວລາວສ້າງຊາດ. ກອງປະຊຸມໃນຄັ້ງນີ້ໄດ້ຮັບຟັງສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການ ຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່ສະມາຊິກພັກ ອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ປະກອບດ້ວຍສອງພາກໃຫຍ່ຄື ພາກທີ 1 ຕີລາຄາໝາກຜົນການແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສູນກາງແນວລາວສ້າງຊາດ ແຕ່ປີ 2021 ຫາ 2025, ພາກທີ 2 ທິດທາງ ແລະ ໜ້າທີ່ຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030. ເຊິ່ງໃນວາລະນີ້ ປະທານກອງປະຊຸມກໍໄດ້ມີຄຳຖາມເຈາະຈີ້ມເພື່ອປະກອບຄຳເຫັນໂດຍສະເພາະຕໍ່ເນື້ອໃນຄຳຂວັນກອງປະຊຸມ, ໂຄງຮ່າງ ແລະ ເນື້ອໃນທັງສອງພາກ. ຈາກນັ້ນ, ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມາດຖານເງື່ອນໄຂບຸກຄະລາກອນປະກອບເປັນຜູ້ແທນສົມບູນສຳຮອງ ໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ສະບັບເລກທີ 05/ກມສພ ລົງວັນທີ 12 ເດືອນ 5 2025. ຈາກນັ້ນ, ຜູ້ເຂົ້າຮ່ວມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຜູ້ແທນສົມບູນຫ້າສະຫາຍ ແລະ ສຳຮອງໜຶ່ງສະຫາຍ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນໂອກາດນີ້, ສະຫາຍປະທານກອງປະຊຸມໄດ້ມີທິດຊີ້ນຳສີ່ເນື້ອໃນສຳຄັນເປັນຕົ້ນ ຕໍ່ການປັບປຸງຮ່າງລາຍງານການເມືອງທັງສອງພາກ, ຕໍ່ຜູ້ແທນສົມບູນ ແລະ ສຳຮອງທີ່ຖືກຄັດເລືອກໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ການກະກຽມແຜນວຽກຈຳນວນໜຶ່ງທີ່ຕິດພັນກັບການສະເຫຼີມສະຫຼອງສາມວັນປະຫວັດສາດ ແລະ ການສືບຕໍ່ປະຕິບັດແຜນວຽກຈຳນວນໜຶ່ງໃນການສະເຫຼີມສະຫຼອງແນວລາວສ້າງຊາດຄົບຮອບ 75 ປີ ໃຫ້ມີຜົນສຳເລັດຕາມແຜນການ ແລະ ນິຕິກຳວາງໄວ້. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ກອງປະຊຸມໃຫຍ່ໜ່ວຍພັກກົມກວດກາສູນກາງແນວລາວສ້າງຊາດຄັ້ງທີ 4. ກອງປະຊຸມໃຫຍ່ໜ່ວຍພັກກົມກວດກາສູນກາງແນວລາວສ້າງຊາດຄັ້ງທີ 4. ກອງປະຊຸມໃຫຍ່ໜ່ວຍພັກກົມກວດກາສູນກາງແນວລາວສ້າງຊາດຄັ້ງທີ 4 ໄດ້ຈັດຂຶ້ນໃນຫວ່າງບໍ່ດົນຜ່ານມານີ້ ທີ່ຫ້ອງປະຊຸມໃຫຍ່ຊັ້ນ 2 ສູນກາງແນວລາວສ້າງຊາດ ພາຍໃຕ້ຄຳຂວັນ ຍົກສູງຄວາມສາມາດໃນການຕິດຕາມກວດກາຢ່າງເລິກເຊິ່ງ, ໂປ່ງໃສ, ເປັນທຳ ແລະ ສູ້ຊົນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ໃຫ້ປາກົດຜົນເປັນຈິງ ໂດຍການເປັນປະທານຂອງສະຫາຍ ນາງ ສີພະຈັນ ນັນທະວົງສາ ຄະນະປະຈຳພັກ, ເລຂາໜ່ວຍພັກກົມກວດກາ, ປະທານກວດກາພັກລັດ, ຮອງປະທານສູນກາງແນວລາວສ້າງຊາດ. ເປັນກຽດເຂົ້າຮ່ວມຂອງສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ. ຄະນະທີ່ປຶກສາວຽກງານຍຸຕິທຳ ແລະ ກົດໝາຍສູນກາງແນວລາວສ້າງຊາດ, ສະຫາຍເລຂາ, ຮອງເລຂາໜ່ວຍພັກບັນດາກົມ ພ້ອມດ້ວຍບັນດາສະຫາຍສະມາຊິກພັກພາຍໃນກົມເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານລາຍງານການເມືອງທັງສອງພາກຄື ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກໃນໄລຍະ 5 ປີຜ່ານມາໂດຍຫຍໍ້, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງໜ້າທີ່, ຄາດໝາຍ ແລະ ແຜນວຽກຈຸດສຸມປີ 2026 ຫາ 2030. ພ້ອມກັນນີ້ຍັງຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກສະໄໝທີ 3 ພ້ອມທັງກ່າວລາໜ້າທີ່. ໃນກອງປະຊຸມ, ສະຫາຍຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່ ແລະ ກອງປະຊຸມຄັ້ງປະຖົມມະລຶກໄດ້ຮັບຮອງເອົາການເລືອກຕັ້ງຄະນະໜ່ວຍພັກສະໄໝທີ 4 ຈຳນວນສາມສະຫາຍຄື ສະຫາຍນາງ ໄຊທິດາ ພູມວິຫານ ເປັນເລຂາໜ່ວຍພັກ, ສະຫາຍ ສືເຊັງ ຈືໄຊ ເປັນຮອງເລຂາໜ່ວຍພັກ ພ້ອມທັງເປັນປະທານກວດກາ, ສະຫາຍ ຈັກກະພັນ ພົງດາລັດ ເປັນກຳມະການໜ່ວຍພັກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ໄດ້ຕາງໜ້າຄະນະບໍລິຫານງານພັກສູນກາງແນວລາວສ້າງຊາດໂອ້ລົມຕໍ່ກອງປະຊຸມ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ໜ່ວຍພັກສຳເລັດການຊີ້ນຳນຳພາວຽກງານກວດກາໃນໄລຍະຜ່ານມາ ແລະ ສະຫາຍຍັງໄດ້ເນັ້ນຕໍ່ກອງປະຊຸມຕື່ມວ່າ ໜຶ່ງ ຕ້ອງກຳແໜ້ນແນວທາງການເມືອງຂອງພັກ, ຄົ້ນຄວ້າເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກສູນກາງແນວລາວສ້າງຊາດ, ມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ກໍຄືນະໂຍບາຍ ແລະ ແຜນວຽກຕ່າງໆຂອງຄະນະພັກຂັ້ນເທິງໃຫ້ດີ. ສອງ ຍົກສູງຄວາມສາມາດການນຳພາຂອງໜ່ວຍພັກຕາມເນື້ອໃນຄຳຂວັນໃຫ້ສູງຂຶ້ນ, ຄົ້ນຄວ້າຮ່ຳຮຽນຍົກລະດັບຄວາມຮູ້ຄວາມສາມາດເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ ຫັນເປັນແຜນງານໂຄງການ ແລະ ກິດຈະກຳລະອຽດເຂົ້າສູ່ໃນວຽກງານຕົວຈິງໃຫ້ມີໝາກຜົນ. ສາມ ເອົາໃຈໃສ່ປັບປຸງກໍ່ສ້າງກົງຈັກຂອງຕົນໃຫ້ເຂັ້ມແຂງ ແລະ ຈັດຕັ້ງຜັນຂະຫຍາຍສີ່ເສີມສ້າງຂອງວຽກງານແນວລາວສ້າງຊາດ, ເປັນເຈົ້າການສະກັດກັ້ນປາກົດການຫຍໍ້ທໍ້ບໍ່ໃຫ້ເກີດຂຶ້ນໃນໜ່ວຍພັກ ແລະ ເອົາໃຈໃສ່ຕິດຕາມກວດກາການປະຕິບັດກົດລະບຽບຂອງພັກ. ສີ່ ປັບປຸງກົນໄກການປະສານງານກັບບັນດາໜ່ວຍພັກພາຍໃນສູນກາງແນວລາວສ້າງຊາດ, ພາກສ່ວນຕ່າງໆໃນການຕິດຕາມ, ຊຸກຍູ້ການຜັນຂະຫຍາຍມະຕິ, ຄຳສັ່ງ ແລະ ແຜນວຽກຕ່າງໆ ທີ່ຂັ້ນເທິງວາງອອກຢ່າງເປັນປົກກະຕິ. ຫ້າ ຊີ້ນຳນຳພາວຽກງານອົງການຈັດຕັ້ງມະຫາຊົນໃຫ້ປະກອບສ່ວນຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຮັກຊາດ ແລະ ພັດທະນາຂົງເຂດແນວລາວສ້າງຊາດຢ່າງແຂງແຮງ. ພ້ອມກັນນັ້ນ, ສະຫາຍຍັງໄດ້ຮຽກຮ້ອງໃຫ້ຄະນະໜ່ວຍພັກຊຸດໃໝ່ ຕ້ອງເຮັດທຸກສິ່ງທຸກຢ່າງເພື່ອພາລະກິດລວມຂອງປະເທດຊາດ, ຕ້ອງຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດບັນດາຫຼັກການ, ລະບອບແບບແຜນວິທີນຳພາຂອງພັກ, ຝຶກຝົນຫຼໍ່ຫຼອມກໍ່ສ້າງຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ເປັນແບບຢ່າງນຳໜ້າ ແລະ ຊື່ສັດບໍລິສຸດຕໍ່ອຸດົມຄະຕິຂອງພັກ ແລະ ໃຫ້ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ໄລຍະນີ້ກໍຖືໄດ້ວ່າສະພາບອາກາດມີການປ່ຽນແປງເລື້ອຍໆ, ສະນັ້ນກໍຂໍໃຫ້ບັນດາທ່ານຮັກສາສຸຂະພາບກັນແດ່ເດີ. ເອົາລະທ່ານຜູ້ຊົມ, ໄລຍະທີສອງນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມສາລະຄະດີ 75 ປີແນວລາວສ້າງຊາດ. ຊາດລາວເປັນຊາດໜຶ່ງທີ່ມີຫຼາຍຊົນເຜົ່າຢູ່ຮ່ວມກັນ, ມີມູນເຊື້ອສາມັກຄີເປັນປຶກແຜ່ນແໜ້ນໜາ ແລະ ມີປະຫວັດສາດແຫ່ງການຕໍ່ສູ້ເພື່ອປົກປັກຮັກສາຜືນແຜ່ນດິນຂອງຊາດລາວຢ່າງເດັດດ່ຽວ, ພາຍໃຕ້ການນຳພາຂອງບັນດາວີລະບຸລຸດແຫ່ງຊາດທີ່ມີຄຸນນະທຳອັນລ້ຳເລີດ. ກ່ອນໜ້ານີ້ 75 ປີ, ໂດຍຕອບສະໜອງຕໍ່ການເຕີບໃຫຍ່ຂະຫຍາຍຕົວຂອງຂະບວນການຕໍ່ສູ້ປະຕິວັດຕ້ານການຮຸກຮານແຊກແຊງຂອງພວກຈັກກະພັດຕ່າງດ້າວ, ເພື່ອປະຕິບັດຕາມແຜນນະໂຍບາຍຂອງພັກຄອມມູນິດອິນໂດຈີນ, ກໍຄືອົງຄະນະພັກແຄວ້ນລາວວາງອອກ, ກອງປະຊຸມໃຫຍ່ແນວໂຮມທົ່ວປະເທດເພື່ອສ້າງຕັ້ງແນວລາວອິດສະຫຼະ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 13 ສິງຫາ ປີ 1950, ເຊິ່ງເປັນຕົ້ນກຳເນີດຂອງແນວລາວຮັກຊາດ, ກໍຄືແນວລາວສ້າງຊາດໃນປັດຈຸບັນ. ເຊິ່ງແມ່ນເຫດການການເມືອງທີ່ມີຄວາມໝາຍສຳຄັນທີ່ສຸດໃນພາລະກິດຕໍ່ສູ້ປະຕິວັດຂອງຊາດເຮົາ, ພາຍໃຕ້ການນຳພາຂອງພັກເປັນເທື່ອທຳອິດໃນປະຫວັດສາດແຫ່ງການກຳເນີດເກີດຂຶ້ນ ແລະ ເຕີບໃຫຍ່ຂະຫຍາຍຕົວຂອງຂະບວນການຕໍ່ສູ້ກູ້ຊາດທີ່ມີການຈັດຕັ້ງຂອງພັກປະຊາຊົນລາວ. ກອງປະຊຸມໃຫຍ່ແນວລາວອິດສະຫຼະ ຍັງໄດ້ວາງໂຄງການການເມືອງ 12 ຂໍ້ ແລະ ໄດ້ເລືອກຕັ້ງຄະນະກຳມະການສູນກາງແນວລາວອິດສະຫຼະ ໂດຍແມ່ນສະເດັດເຈົ້າສຸພານຸວົງ ໄດ້ຖືກເລືອກຕັ້ງເປັນປະທານ, ພ້ອມທັງໄດ້ແຕ່ງຕັ້ງຄະນະລັດຖະບານລາວຕໍ່ຕ້ານຂຶ້ນຢ່າງເປັນທາງການ. ສິ່ງດັ່ງກ່າວໄດ້ຊີ້ໃຫ້ເຫັນວ່າ ຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຢູ່ປະເທດເຮົາ ມີທິດທາງ, ມີແຜນນະໂຍບາຍທີ່ລະອຽດຈະແຈ້ງ, ມີການຈັດຕັ້ງຊີ້ນຳເປັນເອກະພາບ ແລະ ໜັກແໜ້ນເຂັ້ມແຂງກວ່າເກົ່າ. ພາຍຫຼັງສຳເລັດກອງປະຊຸມແນວລາວອິດສະຫຼະບໍ່ພໍເທົ່າໃດ, ບັນດາການຈັດຕັ້ງສະມາຄົມອິດສະຫຼະຂັ້ນຕ່າງໆ ກໍໄດ້ຮັບການສ້າງຕັ້ງຂຶ້ນ, ນັບແຕ່ຂັ້ນສູນກາງລົງຮອດຂັ້ນທ້ອງຖິ່ນຮາກຖານ ເຊັ່ນ ສະມາຄົມແມ່ຍິງລາວຮັກຊາດ, ສະມາຄົມຊາວໜຸ່ມລາວອິດສະຫຼະ, ນັບທັງໜ່ວຍເຄື່ອນໄຫວປິດລັບອິດສະຫຼະຢູ່ໃນເຂດຄວບຄຸມຂອງສັດຕູ. ໄດ້ເຮັດໃຫ້ຂະບວນການຕໍ່ສູ້ຂອງກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າຢູ່ແຕ່ລະເຂດແຄວ້ນ ເພື່ອຕ້ານການຮຸກຮານຂອງພວກລ່າເມືອງຂຶ້ນ ແລະ ພວກປະຕິການລູກແຫຼ່ງຕີນມື ໄດ້ລະເບີດຂຶ້ນຢ່າງວ່ອງໄວກວ້າງຂວາງ. ການຕໍ່ສູ້ພາຍໃນປະເທດໄດ້ມີການປະສານສົມທົບຢ່າງແໜ້ນແຟ້ນກັບຂະບວນການຕໍ່ສູ້ຂອງບັນດາປະເທດໃນອິນໂດຈີນ ບົນພື້ນຖານພັນທະພາບຂອງແນວໂຮມເອກະພາບແຫ່ງຊາດ ລາວ, ຫວຽດນາມ, ກຳປູເຈຍ ແລະ ໃນທີ່ສຸດກໍສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງໃນບັ້ນຮົບດຽນບຽນຟູໃນປີ 1954 ເຮັດໃຫ້ລັດທິລ່າເມືອງຂຶ້ນຝຣັ່ງທີ່ປົກຄອງປະເທດເຮົາມາເປັນເວລາ 60 ກວ່າປີ ຖືກປະລາໄຊຢ່າງສິ້ນເຊີງ ແລະ ຍອມເຊັນສັນຍາເຊີແນວ ເພື່ອຮັບຮູ້ຄວາມເປັນເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມປະເທດໃນອິນໂດຈີນ. ກາງຊຸມປີ 1950 ຂອງສະຕະວັດທີ 20 ພາຍຫຼັງທີ່ລັດທິລ່າເມືອງຂຶ້ນແບບເກົ່າໄດ້ປະລາໄຊລົງ, ລັດທິລ່າເມືອງຂຶ້ນແບບໃໝ່ໄດ້ເຂົ້າມາຮຸກຮານແຊກແຊງປະເທດຂອງພວກເຮົາ ແລະ ໃນໄລຍະນີ້ເອງ, ຄະນະພັກແຄ້ນລາວໄດ້ຮັບການສ້າງຕັ້ງຂຶ້ນໃຫ້ເປັນພັກປະຊາຊົນລາວໃນວັນທີ 22 ມີນາ ປີ 1955. ພັກໄດ້ແບກຫາບພາລະກຳປະຫວັດສາດອັນໜັກໜ່ວງ ແລະ ເຕັມໄປດ້ວຍການທົດສອບນານາປະການ. ດ້ວຍເຫດນັ້ນ, ເພື່ອເປັນການຍົກລະດັບຄຸນນະພາບໃນການຕໍ່ສູ້ ແລະ ຍົກສູງຄັນທຸງຄວາມສາມັກຄີໃຫ້ກວ້າງຂວາງອອກຕື່ມ, ແນວລາວອິດສະຫຼະຈຶ່ງໄດ້ເປີດກອງປະຊຸມໃຫຍ່ຄັ້ງທີ 2 ຂອງຕົນຂຶ້ນໃນວັນທີ 6 ມັງກອນ ປີ 1956 ແລະ ຈຶ່ງໄດ້ປ່ຽນຊື່ມາເປັນແນວລາວຮັກຊາດ ໂດຍແມ່ນສະເດັດເຈົ້າສຸພານຸວົງເປັນປະທານ ແລະ ທັງໄດ້ຖືກມອບໝາຍຈາກພັກໃຫ້ປະຕິບັດພາລະໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າຄື ເປັນໃຈກາງເຕົ້າໂຮມທຸກຊັ້ນ, ວັນນະ ແລະ ເພດໄວ, ທຸກຊົນເຜົ່າ, ຕໍ່ສູ້ຕ້ານກັບສັດຕູຜູ້ຮຸກຮານ ແລະ ພວກປະຕິການຂາຍຊາດ ເພື່ອຍາດເອົາເອກະລາດ, ອິດສະຫຼະພາບ, ນຳເອົາຄວາມຫວັງໃໝ່ມາສູ່ປະຊາຊົນທັງຊາດ. ວິລະກຳພົ້ນເດັ່ນແນວລາວອິດສະຫຼະແມ່ນ ອອກໜ້າແທນພັກ, ເຕົ້າໂຮມເຂດປົດປ່ອຍສອງແຂວງເຕົ້າໂຮມ, ຫົວພັນ ແລະ ຜົ້ງສາລີ, ບັງຄັບໃຫ້ຝຣັ່ງຍອມເຊັນສັນຍາເຊີແນວ. ໃນພາລະກິດຕໍ່ສູ້ຢູ່ສະໜາມຮົບແນວລາວຮັກຊາດ ໄດ້ປະຕິບັດວຽກງານໂຄສະນາ, ປຸກລະດົມຂົນຂວາຍ, ຍາດແຍ່ງການສະໜັບສະໜູນຊ່ວຍເຫຼືອຈາກຕ່າງປະເທດຢ່າງກວ້າງຂວາງ. ຈາກນັ້ນ, ເຮັດໃຫ້ການເປັນໃຈສະໜັບສະໜູນຊ່ວຍເຫຼືອໃຫຍ່ຫຼວງຂອງບັນດາປະເທດເພື່ອນມິດສັງຄົມນິຍົມອ້າຍນ້ອງ, ປະຊາຊົນຜູ້ຮັກຫອມສັນຕິພາບໃນໂລກ, ນັບທັງຄົນລາວຢູ່ຕ່າງປະເທດ ໄດ້ອວຍໜ້າມາສູ່ປະເທດຊາດ, ທັງເປັນກະບອກສຽງໂຄສະນາສະໜັບສະໜູນການຕໍ່ສູ້ອັນເປັນທຳຂອງປະຊາຊົນລາວພາຍໃນປະເທດ, ໄດ້ເປັນກະແສຟ້ອງອັນກວ້າງໃຫຍ່ໄພສານ. ພິເສດແມ່ນຄວາມສຳພັນສູ້ຮົບ, ຄວາມສາມັກຄີລາວ-ຫວຽດນາມ ແລະ ລາວ-ຫວຽດນາມ-ກຳປູເຈຍ ຕ້ານສັດຕູໂຕດຽວກັນ, ນັບມື້ໄດ້ປະສານສົມທົບກັນ, ຖືສະໜາມຮົບອັນດຽວກັນຢ່າງກົມກຽວ ແລະ ໜັກແໜ້ນ. ວິລະກຳອັນພົ້ນເດັ່ນຂອງແນວລາວຮັກຊາດ ແມ່ນໄດ້ຕັ້ງໜ້າປະຕິບັດສາມບາດຄ້ອນຍຸດທະສາດຂອງພັກໃນການຍຶດອຳນາດຍາດແຍ່ງກາລະໂອກາດພັນປີມີເທື່ອໜຶ່ງ, ປະຕິບັດຍຸດທະສາດ, ຍຸດທະວິທີ ໂດຍການປຸກລະດົມຂົນຂວາຍເອົາປະຊາຊົນລາວບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວຕ່າງໆ ພ້ອມກັນລຸກຂຶ້ນຍຶດອຳນາດໃນວັນທີ 23 ສິງຫາ ປີ 1975 ຢູ່ນະຄອນຫຼວງວຽງຈັນ ແລະ ກ້າວເຖິງຍຶດອຳນາດໃນທົ່ວປະເທດ ດ້ວຍການຮຽກໂຮມກອງປະຊຸມຜູ້ແທນປະຊາຊົນ, ລົບລ້າງລະບອບເກົ່າ, ລະບອບລາຊາທິປະໄຕ, ຂັບໄລ່ພວກລ່າເມືອງຂຶ້ນແບບໃໝ່ ແລະ ພວກປະຕິການລູກແຫຼ່ງຕີນມືຂອງພວກເຂົາໄດ້ຢ່າງສິ້ນເຊີງ, ແລ້ວສ້າງຕັ້ງລະບອບໃໝ່, ລະບອບປະຊາທິປະໄຕປະຊາຊົນຂຶ້ນ ໃນວັນທີ 2 ທັນວາ ປີ 1975 ແບບບົວບໍ່ຊ້ຳ ນ້ຳບໍ່ຂຸ່ນ, ແຕ່ໄດ້ຮັບໄຊຊະນະຢ່າງສົມບູນ ແລະ ເດັດຂາດ. ທ່ານຜູ້ຊົມ, ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ແລະ ສາລະຄະດີ 75 ປີແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ມາເບິ່ງເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຈະນຳເອົາຄຳສະເໜີ, ຄຳຕຳໜິຕິຊົມຂອງບັນດາທ່ານ ໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.